ລືມຕາຈະມອງໆ ລູກກໍ ໂອ້ຍ ຍັງບໍ່ທັນໃຫຍ່ພີ່ນ້ອງເອີຍ. ນີ້ແກງໜໍ່ໄມ້ພີ່ນ້ອງ ໝໍ້ກໍໄດ້ເນາະ. ນີ້ຜົວກິນຢາໝາທຸກ ຜົວກິນຢາໝາອີກ ກິນ ໂອ້ ກິນ ມັນຂຸດຈິລໍ ໄປຂາຍ ມັນມາຂາຍ. ອ້າວ ຂາຍຊື້ຢາໝາ. ເຂົ້າກິນບໍ່ຊື້ ບໍ່ ປູ້ເນາະ. ຈະທຸກນຳອັນນັ້ນແລ້ວວ່າແທ້. ທຸກ ທຸກນຳຜົວນະ ຕາຍແລ້ວເນາະ. ຕາຍແລ້ວ ທຸກອີ່ຫຼີ ສຳລຽກຄົນດຽວລ້ຽງລູກເນາະ. ມັນເຄີຍບໍ່ຊື້ເຂົ້າຊື້ນ້ຳ? ບໍ່ ບໍ່ຊື້ເລີຍ? ບໍ່ ບໍ່ໄດ້ໄປຊື້ ໄປຫາໜໍ່ໄມ້ ບໍ່ໄດ້ໄປຫາຊ່ອຍ ເຮົາໄປເອົານຳ. ກະສະບາຍດີພໍ່ແມ່ພີ່ນ້ອງເດີ ສູ່ຜູ້ສູ່ຄົນພີ່ນ້ອງເອີຍ. ມາທາງເຂດຊົນນະບົດຄືເກົ່າເດີພີ່ນ້ອງ ມາແວ່ເຮືອນຫຼັງນີ້ອີກເນາະພີ່ນ້ອງ. ເຮືອນຫຼັງນີ້ ໂອ້ ຈັກວ່າລຳບາກແຮງອີ່ຫຼີພີ່ນ້ອງເອີຍ. ເປັນຫຍັງຈຶ່ງວ່າລຳບາກ? ເພິ່ນບໍ່ມີນາເຮັດນະພີ່ນ້ອງ ບໍ່ມີເຂົ້າກິນພີ່ນ້ອງ. ລູກເພິ່ນຫຼາຍ ລູກສອງສາມຄົນນີ້ແຫຼະພີ່ນ້ອງ ລູກເພິ່ນນະ. ອຸກໃຈນຳເພິ່ນຢູ່ເດ້ພີ່ນ້ອງ ລຳບາກແຮງໆເນາະ. ຕາຍລະ ເຮັດແນວໃດ ຊິລອດຢູ່ບໍ່ນີ້ເນາະ. ອາໄສຫາໜໍ່ໄມ້ ຫາໜໍ່ໄມ້ມາໄປຂາຍຊື້ເຂົ້າກະປ໋ອງພີ່ນ້ອງເອີຍ. ດຽວບໍ່ສິດຊິຂຶ້ນຖ່າຍໃຫ້ເບິ່ງເດີພີ່ນ້ອງເດີ. ຝາກຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ຝາກເປັນກຳລັງໃຈບໍ່ສິດແດ່ເນາະ ເປັນກຳລັງໃຈຜູ້ລຳບາກຜູ້ຍາກຈົນແດ່ເດີທ່ານຜູ້ຊົມເດີເນາະ. ມາ ຝາກຕິດຕາມນຳກັນ ບໍ່ສິດຊິເຂົ້າໄປສຳພາດກ່ອນພີ່ນ້ອງເອີຍ. ຄັນຊິວ່າແລ້ວກໍ ໂອ້ ຈັກຊິເຮັດແນວໃດພີ່ນ້ອງເອີຍ ບໍ່ສິດກໍຊ່ວຍບໍ່ໄດ້ ບໍ່ມີເງິນມີຄຳຄືກັນຫັ້ນແຫຼະພີ່ນ້ອງເອີຍ ບໍ່ສິດກໍເນາະ. ແຕ່ອີ່ຕົນເພິ່ນເບິ່ງເຮືອນຊານລານແປ້ນພີ່ນ້ອງເອີຍເນາະ. ຕາຍແລ້ວ ເຮັດຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດບັດນີ້ພີ່ນ້ອງ. ຕາອຸກນຳ ຜູ້ບໍ່ມີກໍບໍ່ມີອີ່ຫຼີ ຜູ້ລວຍກໍລວຍອີ່ຫຼີພີ່ນ້ອງເອີຍ. ຕາຍແລ້ວ ປ້າ ຄືມືດແທ້ອັນນີ້ເນາະ ມືດອີ່ຫຼີ. ນີ້ພີ່ນ້ອງ ມືດໆ ຢູ່ເຮືອນກໍເປັນຫຍັງອັນນີ້ ບໍ່ຢ້ານຂາລົ້ມລົງບໍ່ນີ້ຮະ? ຫຶ ສະບາຍດີ ປ້າໂຕ ສາມຄົນເນາະມື້ນີ້ເນາະ. ອ້າໂຕ ພີ່ນ້ອງເອີຍ ເຄີຍເອົາເຂົ້າມາໃຫ້ເພິ່ນ ເພິ່ນມາຊ່ວຍເຫຼືອຕະກີ້ ເອົາເຂົ້າເອົາປອງປາມາໃຫ້. ສະບາຍດີລະ ນົບໄວ້ ສະບາຍດີ. ເວົ້າເປັນບັດນີ້ ເອົາມາຕິດໄມນະ ຕະກີ້ນະປະແຕ່ຫຳພີ່ນ້ອງເອີຍ ບັດນີ້ນຸ່ງເຄື່ອງເປັນແລ້ວເນາະ. ມື້ອື່ນຍັງຊິມາແວ່ຢູ່ ມື້ອື່ນເນາະ. ມື້ນີ້ມາຄັ້ງແລກກ່ອນ. ເຮັດຫຍັງ ໜຶ້ງເຂົ້າໜຶ້ງນ້ຳ? ເຮັດຫຍັງກິນເຂົ້າມື້ນີ້? ມີຫຍັງຂອງກິນນະ? ກິນໜໍ່ໄມ້. ກິນໜໍ່ໄມ້. ຊຸມເຈົ້ານີ້ກິນແຕ່ໜໍ່ໄມ້ທຸກມື້ເລີຍເນາະ. ທຸກມື້ກິນໜໍ່ໄມ້ ທຸກມື້ເລີຍ. ຄັນບໍ່ກິນໜໍ່ໄມ້ນີ້ລ້ຽງຊິລອດຢູ່ບໍ່ຊີວິດມື້ນີ້ ດຽວນີ້ເນາະ. ໃສ່ຕົນເຂົາເຈົ້າຢູ່ໄດ໋ພີ່ນ້ອງເອີຍ. ໃຫຍ່ແລ້ວລູກກໍ ໂອ້ຍ ມື່ນຕາຢູ່ມອງໆຢູ່ເນາະ. ກິນຫຍັງມື້ນີ້ ມີເຂົ້າກິນກໍມີແຮງ ຄັນບໍ່ມີເຂົ້າແຮງກະເຕັກເລີຍເນາະ. ຕາຍແລ້ວພີ່ນ້ອງເອີຍ. ເປັນຈັ່ງໃດຊ່ວງນີ້ ເຂົ້າກິນຍັງຢູ່ບໍ່ ໝົດແລ້ວບໍ່ ຫຼືແນວໃດ? ຍັງ ຍັງໜ້ອຍດຽວ. ຍັງໜ້ອຍດຽວ. ເຂົ້ານະເຈົ້າມາແຕ່ໃສ? ຖາມແດ່. ມາແຕ່ເຮືອນສ່ຽວ. ໄປຂໍເຂົາບໍ່ ຫຼືແນວໃດ? ໄປຂໍເຂົາ ເຮືອນໜໍ່ໄມ້ ໄປຂໍເຂົາ. ເອົາໜໍ່ໄມ້ໃຫ້ເຂົາ ແລ້ວຂໍເຂົ້ານຳເຂົາມາກິນ. ແລ້ວເຂົາ. ໂອ້ຍ ລາວນີ້ດຸເດ້ພີ່ນ້ອງ ໄປຫາໜໍ່ໄມ້ມາລ້ຽງລູກເບິ່ງນີ້ ສອງສາມຄົນ ຕາມື່ນຕາມອງໆ ຫາໜໍ່ໄມ້ມາແລ້ວໄປຊື້ເຂົ້າມາກິນ. ລາວ ພີ່ນ້ອງ ບໍ່ໄດ້ຊື້ທາງໃດ ຊື້ເຂົ້າ. ລາວຫັ້ນ ລາວກໍສຸດຄວາມສາມາດລາວແຫຼະ ຕາມວິຖີຊີວິດຂອງລາວແຫຼະ. ມື້ໃດບໍ່ມີກໍຈັກວ່າອົດກິນຫັ້ນແຫຼະເນາະ. ອົດເອົາ. ອ້າວ ພີ່ນ້ອງເອີຍ ສູ້ຊີວິດສູ້ຕາຍວ່າຊັ້ນຊະ. ຈັກຊິເຮັດຈັ່ງໃດເນາະ. ເກີດມາທຸກມາຍາກກໍດີ້ນລົນເພື່ອຄວາມຢູ່ລອດ. ອັນລູກໃຫຍ່ກໍຍັງໄຄຫາເຮັດວຽກເຮັດງານເນາະ. ໂດຍ. ພໍແລ້ວຕິລູກ ບັດນີ້ຢ່າເອົາອີກໄດ໋. ບໍ່ແມ່ນທ້ອງແລ້ວບໍ່? ຖືພາແລ້ວ. ເອົາ ຖືພາແລ້ວ. ເຊັດ ບາດນີ້ຊິເອົາເຂົ້າໃນໃສໃຫ້ລູກກິນ ຖືພາແລ້ວບາດນີ້. ອໍ ຕິໂຕ ພີ່ນ້ອງເອີຍ ຖືພາອີກແລ້ວ ຊິເປັນຄົນທີສີ່ແລ້ວບາດນີ້. ສີ່ຄົນແລ້ວ ສີ່. ຜົວໄດ້ໄປໃສບາດນີ້? ຜົວໄປຕຶກປາ. ໄປຕຶກປາ. ຫາປາມາ. ຫາມາ ຫາປາມາ. ເຈົ້າຊິລ້ຽງກຸ້ມບໍ່ ຄືເອົາຫຼາຍແທ້ລູກຫະ? ບໍ່ ກຸ້ມລະ. ແນ່ ເຈົ້າເຮັດໄຮ່ເຮັດນາຢູ່ບໍ່ລະບາດນີ້? ບໍ່ເຮັດ ເຮັດໄຮ່ ເຮັດໄຮ່. ເຮັດໄຮ່ ໄດ້ຈັກສອບເຂົ້າປີນີ້ຫະ? ສອບໜຶ່ງ. ສອບໜຶ່ງ. ຜູ້ນີ້ນະຜູ້ຍິງນີ້ເນາະ. ນີ້ ຜູ້ຍິງ. ຜູ້ນັ້ນຜູ້ຊາຍບໍ່ຜູ້ນັ້ນ? ຜູ້ຊາຍ ນີ້ຜູ້ຊາຍ. ຊາຍສອງ ຍິງໜຶ່ງ. ເອີ ຍິງໜຶ່ງ. ຜູ້ໃນທ້ອງນີ້ຈັກຄົນ ຜູ້ຍິງຜູ້ຊາຍຍັງບໍ່ຮູ້ເນາະ. ເອີ ຍັງບໍ່ຮູ້. ໂອ້ຍ ພີ່ນ້ອງເອີຍ ບໍ່ມີເງິນ ມັນຈັ່ງເອົາລູກອີກແລ້ວ. ເພິ່ນບໍ່ມີຢາ ເງິນຊື້ຢາ ບໍ່ມີອັນນັ້ນເດ້ພີ່ນ້ອງ. ບໍ່ມີເງິນຊື້ຢາ. ບໍ່ມີເງິນຊື້ຢາ ບໍ່ມີເງິນຄຸມກຳເນີດ ເອີ ວ່າຊັ້ນຊະພີ່ນ້ອງເອີຍ. ເອີ. ໂຮງໝໍນີ້ເກີດຢູ່ນີ້ບໍ່? ລູກນີ້ເກີດຢູ່ນີ້ໝົດບໍ່ ຫຼືເກີດໂຮງໝໍ? ອັນນີ້ເກີດຢູ່ນີ້. ນີ້ເດ້? ອັນນີ້ເກີດຢູ່ໂຮງໝໍເຊໂປນ. ຜູ້ນັ້ນເດ້? ຢູ່ເຮືອນ. ຢູ່ເຮືອນເລີຍ? ເອີ. ເບິ່ງພີ່ນ້ອງ ເກີດຢູ່ເຮືອນເລີຍໃດ໋. ເອີ ເກີດຢູ່ ບໍ່ໄດ້ຢູ່ໂຮງໝໍໃດ໋ພີ່ນ້ອງເອີຍເນາະ. ຄືເຮືອນຫຼັງນີ້ກໍບໍ່ໃຈໄດ້ເຮັດໃຫ້ພີ່ນ້ອງ ເອີ FC ທາງບໍ່ໃຈເພິ່ນເຮັດໃຫ້ ທຸກກະເລຍລໍ. ໂອ້ຍ ພີ່ນ້ອງເອີຍ ເອົາລົມລອດຕາຍວ່າຊັ້ນຊະ. ມື້ໃດມີກໍໄດ້ກິນ ມື້ໃດກໍບໍ່ໄດ້ມີກໍໄດ້ອົດເຂົ້າອົດນ້ຳ. ຄັນໝົດເຂົ້າແທ້ໆນະ ເຈົ້າໄປເອົາໃນໃສບໍ່ ຖາມແດ່? ໄປຂໍເຮືອນແມ່ຫັ້ນແຫຼະ. ໄປຂໍເຮືອນແມ່? ເອີ. ແມ່ຢູ່ໃສເຮືອນແມ່? ແມ່ຢູ່ບ້ານມະລົວຫັ້ນແຫຼະ. ເຮັດໄດ້ໄປ ຍ່າງໄປ? ເອີ ຍ່າງໄປ. ເຄີຍໝົດບໍ່? ເອີ. ໝົດດົນບໍ່? ໝົດດົນແລ້ວ. ໄປຫາໜໍ່ໄມ້ມາຂາຍ ຊື້ເຂົ້າມາ? ເອີ ໄປຫາໜໍ່ໄມ້ຊື້ເຂົ້າ. ເຮົາບໍ່ໄດ້ຢູ່ ໄປຂາຍໜໍ່ໄມ້ຕະຫຼອດ ຄືມື້. ຄັນຢູ່ກໍບໍ່ໄດ້ກິນ? ເອີ ຢູ່ບໍ່ໄດ້ກິນ ໄປຂາຍເນາະ. ຕາຍເນາະ ຕາຍ ຕາຍ ຕາຍ. ແຮງເອົາລູກເພີ່ມອີກ. ໂອ້ຍ ເອີ ພີ່ນ້ອງເອີຍ ເຈົ້າໄດ້ລູກ ເຮັດໃດ ເຈົ້າຊິຫຍ້ຳເຂົ້າໃຫ້ກິນເລີຍບໍ່ ຫຼືວ່າແນວໃດ? ໃຫ້ກິນນົມ? ເອີ ບໍ່ ກິນນົມຫັ້ນແຫຼະ. ເຂົ້າບໍ່ພໍໃຫ້ກິນເນາະ? ເອີ ເອີ ບໍ່ພໍກິນ. ຫາຊື້ເຂົ້າກະປ໋ອງນົມບໍ່? ບໍ່. ດຽວຂ້ອຍຊິເອົາເຕົ້ານົມມາໄວ້ໃຫ້ເຈົ້າເດີ. ເອີ ເຜື່ອເຈົ້າມີນົມຫຍັງ. ເອີ ວ່າເຈົ້າໄດ້ລູກ ເອົາມາໄວ້ໃຫ້ກ່ອນໂລດ. ໂດຍ. ໂອ້ຍ ນ້ອງເອີຍ ໄດ້ຕົນລາວ ຈັກເດືອນລະລູກນີ້? ບໍ່ 5 ເດືອນ. ຮະ? ຈັກ ເຮົາບໍ່ໄດ້ຮູ້ນະ. ຍັງບໍ່ຮູ້ເລີຍ? ເອີ ບໍ່ຮູ້. ຄິດວ່າປະມານຈັກເດືອນນະ ຄິດວ່າ? ມັນ 3 ເດືອນຫັ້ນ. 3-4 ເດືອນແລ້ວ. ເອີ 4 ເດືອນແລ້ວ. ໃຫຍ່ປານນີ້ນະ ທ້ອງໃຫຍ່ ທ້ອງນະ. ມືນຕາຈະມອງໆ ລູກກໍ ໂອ້ຍ ຍັງບໍ່ທັນໃຫຍ່ພີ່ນ້ອງເອີຍ ລຳບາກອີ່ຫຼີເດ້ເນາະຫຼ້າ. ເອີ. ຄືຕັດຜົມສັ້ນຕະຫຼອດ ຜູ້ຍິງນີ້ ຄືຈົ່ງມັນຍາວໆນີ້ ຜູ້ຍິງ. ມັນຕັດ ພໍ່ມັນຕັດ. ຈົ່ງມັນຍາວໆລະ ຜົມຜູ້ຍິງ ມັດໃຫ້ມັນ. ເຫັນມັນ ເຫັນເຈົ້າແມ່ ເອີ ເບົາໃຈມາແລ້ວ. ນີ້ ມັນຈື່ບໍ່? ເອີ ມັນຈື່. ເອີ ຈື່ເບົາໃຈ. ເອີ ເບົາໃຈ. ເອີ ເຮົາໄດ້ຈື່ບໍ່ ຊື່ຫຍັງເຮົາ? ເຮົາບໍ່ ບໍ່ຮູ້ຈື່. ເຮົາຊື່ເບົາທິດເຮົາ. ເອີ. ມານຳກັນຫັ້ນແຫຼະ. ເອີ ໜຶ້ງເຂົ້າໜຶ້ງນ້ຳ ໃສ່ໜໍ່ໄມ້ຍັງຫຼາຍປານໃດ ໃຫ້ກິນມື້ນີ້ເບິ່ງແດ່. ນີ້ໜໍ່ໄມ້. ໃສ່ໜໍ່ໄມ້ ອັນນີ້ບໍ່? ເອີ ເອີ. ຂໍເບິ່ງແດ່ເດີ. ເອີ ໂດຍ. ເອີ ນີ້ແກງໜໍ່ໄມ້ພີ່ນ້ອງ ໝໍ້ກໍໄດ້ເນາະ. ເອີ. ແກງໜໍ່ໄມ້ໃສ່ປາແດກເນາະ. ເອີ. ປາແດກກໍມີຢູ່ບໍ່? ປາແດກກໍມີ. ໄປຊື້ບໍ່ປາແດກ ຫຼືແນວໃດ? ຊື້ເອົາ. ຊື້ເອົາ. ເອີ ຊື້ເອົາ. ບໍ່ມີປາເຮັດປາແດກຊ້ຳ. ທຸກອີ່ຫຼີເດ້ ແຖວບ້ານນີ້ເດ້ພີ່ນ້ອງ. ເອີ ທຸກຍາກອີ່ຫຼີເດ້. ທຸກອີ່ຫຼີ. ອັນນີ້ຜົວກິນຢາມ້າທຸກ. ຜົວກິນຢາມ້າອີກ? ກິນ. ໂອ້. ກິນຢາມ້າ ມັນກິນຕະຫຼອດ. ມັນໄປເອົາເງິນມາໃສລະ? ເງິນມັນເອງ. ຮະ? ເງິນມັນເອງ. ມັນໄປເອົາມາໃສ? ມັນຂຸດຈິລໍ ໄປຂາຍ. ມັນມາຂາຍ. ອ້າວ ຂາຍຊື້ຢາມ້າ. ເອີ. ເຂົ້າກິນບໍ່ຊື້? ບໍ່. ປູ້ເນາະ ຕາໜ່າຍເນາະ. ເອີ. ປະກໍບໍ່ໄດ້ບໍ່? ບໍ່ໄດ້ ປະບໍ່ໄດ້. ມັນນຳ. ເອີ. ຈະທຸກນຳອັນນັ້ນແລ້ວວ່າແທ້. ເອີ ທຸກ. ເອີ ທຸກນຳຜົວນະ ຕາຍເລີຍເນາະ. ເອີ ຕາຍນະ. ເອີ ທຸກອີ່ຫຼີ. ສ່ຳລ້ຽງຄົນດຽວລ້ຽງລູກເນາະ. ເອີ. ມັນເຄີຍບໍ່ຊື້ເຂົ້າຊື້ນ້ຳ? ບໍ່. ບໍ່ຊື້ເລີຍ? ບໍ່ ບໍ່ໄດ້ໄປຊື້ ໄປຫາໜໍ່ໄມ້ ບໍ່ໄດ້ໄປຫາຊ່ອຍ. ເຮົາໄປເອົາໜໍ່ໄມ້ເຕັມກະເປົາອັນນີ້ນີ້. ເຕັມກະເປົາ ເຮົາໄປເອົາ. ໄປຫາເຮົາ. ຜົວບໍ່ໄປຊ່ອຍ? ບໍ່ໄດ້ໄປ. ຕາຍແລ້ວນີ້. ໂອ້ຍ ຈະແມ່ນສາດເນາະ. ເກີດເປັນຜູ້ຊາຍຄັກແນ່. ເອີ. ຕາເມື່ອຍຕາງເຈົ້າ ປະກໍບໍ່ໄດ້ເນາະ. ເອີ ປະບໍ່ໄດ້. ມັນນຳແມ່ນບໍ່? ເອີ. ຂວາງຕາແທ້ເນາະ. ອົດເອົາ ລ້ຽງລູກໃຫຍ່ນີ້ ໃຫ້ລູກມັນຄຸ້ມ. ເອີ ອົດເອົານະ. ກະເຮືອນຢູ່ເລີຍເດ້ເນາະ. ເອີ ຢູ່ມາຮອດຫຼາຍປານນີ້ແລ້ວ ລະດັບ 10 ປີແລ້ວນີ້. ເອີ ໂດຍ. ຄັນບໍ່ກົວ 10 ປາຍປີແລ້ວບໍ່ຈັກຢູ່ນຳກັນ. ຈັ່ງຊັ້ນແລ້ວ ມື້ອື່ນຈຶ່ງມານຳບ່າວໃຈອີກ ເພິ່ນວ່າຊິເອົາເຂົ້າມາໃຫ້ເຈົ້າເນາະ. ເອີ ໂດຍ ໂດຍ. ເອົາ ພີ່ນ້ອງເອີຍ ສ່ຳນີ້ກ່ອນເດີ ກັບກ່ອນເດີ ສະບາຍດີເດີ. ເອົາ ດຽວມື້ອື່ນຈຶ່ງມາພໍ້ກັນອີກເນາະ. ເອີ ດຽວຊິເອົາເຄື່ອງເອົາຂອງມາໃຫ້ມື້ອື່ນ. ເອີ ພີ່ນ້ອງເອີຍ ໄປຕອນນີ້.